ລັດຖະບານ ແລະ ຄູ່ຮ່ວມພັດທະນາປະກາດການເຜີຍແຜ່ຜົນຂອງການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 2024-2025 ພ້ອມກັບເຜີຍແຜ່ບົດລາຍງານສະພາບຄວາມທຸກຍາກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 2024-2025 ເປັນການສຳຫຼວດຕົວແທນລະດັບຊາດ, ເຊິ່ງໄດ້ກຳນົດໃນຍຸດທະສາດພັດທະນາລະບົບສະຖິຕິແຫ່ງຊາດແບບຍືນຍົງ 2016 ເຖິງ 2025 ແລະ ວິໄສທັດຮອດປີ 2030. ສຳລັບການສຳຫຼວດວຽກງານດັ່ງກ່າວນີ້ ແມ່ນໄດ້ເລີ່ມຈັດຕັ້ງປະຕິບັດມາຕັ້ງແຕ່ປີ 1992 1993. ຜົນການສຳຫຼວດດັ່ງກ່າວນີ້ໄດ້ເປັນຂໍ້ມູນທີ່ສຳຄັນຕົ້ນຕໍໃຫ້ແກ່ການຕີລາຄາ, ການປະເມີນສະພາບຄວາມທຸກຍາກ, ຄວາມຄືບໜ້າໃນການຈັດຕັ້ງປະຕິບັດບັນດາຄາດໝາຍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ເປົ້າໝາຍການພັດທະນາແບບຍືນຍົງ 2030 SDG ແລະ ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ LDC ໃນແຕ່ລະໄລຍະ. ຜູ້ເຂົ້າຮ່ວມກອງປະຊຸມແມ່ນໄດ້ພ້ອມກັນຮັບຟັງການລາຍງານກ່ຽວກັບຜົນຂອງການສຳຫຼວດສະພາບຄວາມທຸກຍາກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7, ເຜີຍແຜ່ບົດລາຍງານສະພາບຄວາມທຸກຍາກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍການນຳໃຊ້ຂໍ້ມູນຈາກການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນ ຄັ້ງທີ 7 ປີ 2024-2025, ຮັບຟັງການປະກອບຄຳຄິດເຫັນຈາກຜູ້ຕາງໜ້າທະນາຄານໂລກ ແຂວງຜົ້ງສາລີ, ແຂວງບໍລິຄຳໄຊ, ແຂວງຄຳມ່ວນ, ກົມແຜນການ, ກົມນະໂຍບາຍເສດຖະກິດ ແລະ ການເງິນ, ກະຊວງການເງິນ, ເຊິ່ງເປັນແຫຼ່ງຂໍ້ມູນທີ່ສຳຄັນເພື່ອນຳໃຊ້ສຳລັບການຕີລາຄາ ແລະ ການປະເມີນມ້ວນທ້າຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ຄັ້ງທີ 9 2021 ເຖິງ 2025 ແລະ ການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ SDG ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ LDC ກໍຄືແຜນການໃນ 5 ປີ ຄັ້ງທີ 10 2026 ເຖິງ 2030. ກອງປະຊຸມໄດ້ມີການປະກາດການເຜີຍແຜ່ຜົນຂອງການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ປີ 2024-2025, ເຜີຍແຜ່ບົດລາຍງານສະພາບຄວາມທຸກຍາກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍການເຂົ້າຮ່ວມຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີທ່ານນາງ ເພັດສະໝອນສອນ ຫົວໜ້າສູນສະຖິຕິແຫ່ງຊາດ, ຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກ, ຮອງຫົວໜ້າພະແນກ, ບັນດາຜູ້ຕາງໜ້າຈາກທາງສະຖານທູດ, ອົງການຈັດຕັ້ງສາກົນ, ພະແນກການເງິນແຂວງ ທີ່ເຂົ້າຮ່ວມກອງປະຊຸມແບບທາງໄກ ແລະ ຂະແໜງການທີ່ກ່ຽວຂ້ອງ. ຜົນຂອງການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 2024-2025 ແລະ ບົດຮຽນທີ່ຖອດຖອນໄດ້ຈາກການສຳຫຼວດ ແລະ ທິດທາງແຜນການສຳຫຼວດຄັ້ງທີ 8 ຄາດວ່າຈະຈັດຕັ້ງປະຕິບັດແມ່ນປີ 2028-2029.